ເອົາ ນັບໜຶ່ງ ສອງ ສາມ ເດີ ໜຶ່ງ ໜຶ່ງເຄິ່ງ ສອງ ສອງເຄິ່ງ ສາມ ຫອມຢູ່ ສາມ ໂອ້ ເລກສາມມັນຄືຍານແທ້ເນາະ. ເຈົ້າ ເອົາ ໄປສະເໜີ. ເຫັນລົງນ້ຳເນາະ ເຫັນລົງນີ້ກໍໄດ້. ກາບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel ເນາະ. ໃນຄລິບນີ້ບ່າວຕົ້ນກະຈະພາພໍ່ແມ່ພີ່ນ້ອງໄປຊົມພາບບັນຍາກາດງານດອງຢູ່ທີ່ບ້ານເກີດຂອງບ່າວຕົ້ນເອງເນາະ. ມື້ນີ້ເຮົາກໍປັກຫຼັກຢູ່ທີ່ບ້ານສະຂຶນເໜືອ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ກໍເປັນງານຂອງພີ່ນ້ອງບ່າວຕົ້ນຫັ້ນແຫຼະເນາະ ກໍຢູ່ໃນບ້ານນີ້ແຫຼະ. ບັດນີ້ຈະພາພໍ່ແມ່ພີ່ນ້ອງກະຊົມພາບບັນຍາກາດໃນລະຫວ່າງຈະໄປງານ ແລະກະກ່ອນຈະເຂົ້າງານ ແລະກະມັນມີຫຍັງແດ່ຢູ່ໃນຫັ້ນເນາະ. ຈະພາພໍ່ແມ່ພີ່ນ້ອງມາເບິ່ງດ້ານໜ້າດ້ານຫຼັງຂອງງານດອງໃນມື້ນີ້ເນາະ. ຖ້າວ່າພໍ່ແມ່ພີ່ນ້ອງເຂົ້າເບິ່ງແລ້ວ ຊ່ວຍກົດໄລ ຊ່ວຍກົດປຸ່ມຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ມາຊົມພາບບັນຍາກາດກັນເລີຍບັດນີ້. ເນາະ ທວນຄືນອີກເທື່ອໜຶ່ງເດີ ຢ້ານບໍ່ເຂົ້າອົກເຂົ້າໃຈ. ນີ້ ທີ່ຝ່າຍຊາຍໃຫ້ສິນສອດຄ່າດອງທັງໝົດ 50 ລ້ານກີບ ຄຳໜັກ 2 ບາດ 2 ສະລຶງ ຫຼືວ່າເບ້ຍໜຶ່ງ ບ້ານເດີຂ້ອຍຮ້ອງ ແມ່ນບໍ່? ງົວໜຶ່ງໂຕ ເຂົ້າພ້ອມໂຕເທົ້າ ໝໍ້ນີ້ 20 ລ້ານກີບ. ເອົານົບເອົາຫຼ້າ ເອົານົບເອົາ ຖືກແຂນກັນ ຖືກແລ້ວ ກຸ້ມໃສ່ຜົວ ເງີຍຂຶ້ນເບິ່ງທະເລີທະເລີ ແລ້ວຄືຈັ່ງວ່າບໍ່ໄປນຳແຍງກັນ. ເອົາໃໝ່ເດີ ເອົາໃໝ່ເດີ. ກ້ອງກັບກ້ອງກັນ ນ້ຳອ້ອຍເດີ. ໃຫ້ເຈົ້າກິນຕົ້ມໄກ່ ໃຫ້ເຈົ້າທັງໄກ່ທັງໄກ່ ໄກ່ນ້ອຍໄກ່ໃຫຍ່ ຄືໄດ້ກິນຕົ້ມໄກ່ ຕົ້ມຈ່ອຍ ຕົ້ມພີ ໃຫ້ລູກທ່ານໄດ້ມີ. ນີ້ຄືບັນຍາກາດໜ້າງານເນາະ. ສະບາຍດີ ສະບາຍດີ ສະບາຍດີ. ເຂົ້າໄດ້ໃຫຍ່ ມາເລາະ ມາເລາະຖ່າຍ. ໂອ້ ມາແລ້ວ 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 ສະບາຍດີ. ເຊີນ ເຊີນ ໄປເດີ ເດີ. ອໍ ຍັງອັນນັ້ນ ໄປເລາະຊື່ໆ ມາຊິທຳລັງ ມາປ່ອນຊອງກ່ອນ. ບໍ່ໄດ້ກໍໄດ້ ບໍ່ໄດ້ກໍໄດ້ ເຂົາຊິຍ່າງເລາະ. ເຫັນລົງນ້ຳເນາະ ເຫັນລົງນີ້ກໍໄດ້. ເອົານຳບໍ່ໄດ້ເດີ ມັດໄວ້ຫຼັງ. ມັດໄວ້ຫຼັງ ໄປເອົາ ບ່ອນສອງສີ່ເດີເນາະ ເຮັດຈະໂບກ ມາຈອກເລີຍ. ໂອ້. ຂໍຫຍອກຊື່ເນາະ. ນີ້ໆ ຜູ້ຈັດການຫາໂຕະ. ໂອ້ຍ ບັນຍາກາດຫຼັງບ້ານ. ໂອ້ຍ ຢ່າເວົ້າຈັ່ງນັ້ນ ເວົ້າລຳບາກ. ພໍ່ແມ່ຄົວ. ໂອ້ ຊີ້ນຈ້ຳນີ້ນະ. ຢ່າໄປແຕ່ງ ເຂົາມາຮ້ອງບອກແຕ່ຂ້ອຍຢູ່ທາງນີ້ເດ້. ຕອນນີ້ອ້າຍລ້ຽງເພິ່ນກຳລັງຊຸນລະມຸນກັນຢູ່ເນາະ. ເຈົ້າບອກ ຈັດກຽມອາຫານ. ອັນນີ້ມືໂປບໍ່ເດ້ ມືໂປນະ. ໃຫ້ມີຜູ້ມາສັ່ງ ຊຸດໜຶ່ງສອງຊຸດນະ ມັນຊິໄດ້ໄປຖືກ. ອັນນີ້ມີແຕ່ວັກໄປເລີຍໆ ມັນລົດບໍ່ຈັກທາງລົງ ໄປເບິ່ງເທື່ອກະ. ໂອ້ ທຳມະດາມາ ຊຸດໜຶ່ງເລີຍ ສອງຊຸດເລີຍ. ສອງຊຸດ ສອງຊຸດ. ສອງຊຸດ. ເອົາໃສ່ໄປໃນຖາດດຽວກັນກໍໄດ້ນະ. ເມນູຫຍັງແດ່ພໍ່ຄົວມື້ນີ້? ປາ ຫຼາຍຢ່າງ. ເປັນເດັກເສີບໃດມື້ນີ້ໃດ. ເດັກເສີບນະ. ກໍດີເປັນ ຈະໄປມັນມ່ວນ. ໄຂ່ແຫຼະ ເຈົ້າວ່າໄປຊື້ເຈົ້ານອດ ຊື້ແປ້ງໄຂ່ ຍັງ ຕົວນີ້ເຊັ່ນຫຍັງນະ? ໜັງໃສ່ຊີ້ນຈ້ຳ ໜັງໃສ່ຊີ້ນຈ້ຳ ອ່ອນໆ ແປ້ງໄຂ່ໄປຊື້ ເບິ່ງ ຊີມ ອ່ອນໜັງ ເກືອກັບແປ້ງນົວ ເຂົ້າ ນ້ຳຕານ. ເອີ ກໍດຽວວ່າເມືອແລ້ວສະເດາະນີ້ ຍັງບໍ່ໄດ້ເມືອນະ. ແລ້ວ ເອົາໄປບ່ອນນອນຢູ່ເດີ. ເກືອນ້ອຍໆ ນະ ໝາກເຜັດ ເກືອ ນ້ຳຕານ. ຝ່າຍລາວ ຝ່າຍນີ້ລ້າງຖ້ວຍ. ທາງໜ້າຝ່າຍໜຶ່ງເຂົ້າບໍ່ທາງໜ້າ? ຂໍເຂົ້າໜ່ອຍ ລູກຢາກກິນເຂົ້າແລງ. ມາໃກ້ໆ ອາຍຸກໍດີລົດ. ໂອ້ຍ ຄືຢາກໃກ້ໆແທ້ເນາະ ມັນແຮງຮ້ອນ. ຊີ້ນລ້ວນໆນີ້ ງົວເຜົາເລີຍ. ຈັບດີໆ ແສງ. ຖາມອາຍຸກ່ອນ ໃຫ້ເບິ່ງເຕີ ເຈົ້າພາບທາງຝ່າຍຊາຍຈະມີທ່ານພັນຕີ ດວງໃຈ ສີວິຈິດ ພ້ອມດ້ວຍຄອບຄົວ, ທ່ານພັນໂທ ສົມເພັດ ເຄນໄຊຍະສີ ພ້ອມຄອບຄົວ, ທ່ານພັນຕີ ມີແຕ່ລະດັບອິນເຕີ ແລະ ຂະນ້ອຍເນາະ ມາຮ່ວມໃນງານ. ທ່ານເປົາກຸຈິນກໍມາ, ທ່ານອັນກຸງຊຸນກໍມາ, ທ່ານອອງກໍມາ, ຈັນເຈົ້າກໍມາດ້ວຍຂະນ້ອຍ. ເຈົ້າ ຮຽບຮ້ອຍ ແລະ ໄດ້ມາຮອດເວລາໃນສັບປະດານີ້ເນາະ ເນື່ອງໃນໂອກາດອັນສະຫງ່າລາສີ ທັງສອງກໍຈະໄດ້ກາຍເປັນ ຖືວ່າສອງກ້ຳສອງຝ່າຍຫັ້ນແຫຼະເນາະ ແລະກະທັງລູກຫຼານກໍຈະເປັນຄູ່ຜົວເມຍທີ່ຖືກຕ້ອງຕາມກົດໝາຍ ຖືກຕ້ອງຕາມຮີດຄອງປະເພນີຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີ ຂ້າພະເຈົ້າຂໍອະນຸຍາດນຳເອົາພອນໄຊອັນປະເສີດ ຈາກອ້ອມອົກຄວາມອົບອຸ່ນຂອງບັນດາທ່ານ ມອບໃຫ້ຄູ່ສ້າງຄອບຄົວໃໝ່. ຂໍໃຫ້ຄູ່ສ້າງຄອບຄົວໃໝ່ຈົ່ງມີແຕ່ຄວາມສຸກ ຄວາມສົມຫວັງໃນຊີວິດ ຈົນເທົ່າຊົ່ວກາລະນານ. ຍັງ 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 ໂອ້ຍ ຢ່າຟ້າວຫອມແຕ່ເວັນຫຼາຍ. ເອົາ ນັບ ໜຶ່ງ ສອງ ສາມ ເດີ. ໜຶ່ງ ໜຶ່ງເຄິ່ງ ສອງ ສອງເຄິ່ງ ສາມ ຫອມ.